ສະບາຍດີທຸກຄົນ, ຄລິບນີ້ຂ້າພະເຈົ້າຈະມາແນະນຳກ່ຽວກັບປ້າຍລັດ ປ້າຍລັດເນາະ ຫຼືວ່າປ້າຍບໍລິຫານລັດນີ້. ປ້າຍລັດນີ້ຈະເປັນປ້າຍພື້ນສີຟ້າ ໜັງສືສີຂາວເນາະ ເຊິ່ງວ່າອອກໃຫ້ແກ່ບັນດາສຳນັກງານອົງການຂອງລັດເຮົານີ້ ເປັນປ້າຍທີ່ວ່າໄດ້ຮັບການຍົກເວັ້ນພາສີເນາະ ບໍ່ໄດ້ເສຍພາສີ. ສຳລັບຜູ້ໃດທີ່ຈະຊື້ລົດທີ່ເປັນປ້າຍລັດນີ້ ໂດຍສະເພາະແມ່ນລົດທີ່ປະມູນຂອງລັດນີ້ ແມ່ນຈະຕ້ອງມີໜັງສືຂໍ້ຕົກລົງຂາຍຈາກສຳນັກງານ ຫົວໜ້າສຳນັກງານອົງການ, ຖ້າເປັນຂອງກະຊວງກໍຄືລັດຖະມົນຕີ, ຂອງແຂວງກໍຄືຈະເປັນເຈົ້າແຂວງເນາະ ເປັນຂໍ້ຕົກລົງຂາຍໃຫ້ແກ່ ທກ ທຂ. ຫຼັງຈາກນັ້ນກໍຕ້ອງໄດ້ເອົາໄປລົບລ້າງຢູ່ກະຊວງການເງິນ, ລົບລ້າງປ້າຍຕົວນີ້ເນາະ ລົບລ້າງຊັບສິນຂອງລັດນີ້ຢູ່ກະຊວງການເງິນ. ຖັດຈາກນັ້ນຈຶ່ງຄ່ອຍເອົາໄປເສຍພາສີ ແລ້ວກໍເອົາໄປຂຶ້ນປ້າຍເປັນຢູ່ພະແນກໂຍທາປົກກະຕິເນາະ. ຖືວ່ານີ້ແມ່ນຂັ້ນຕອນຂອງການຊື້ຂາຍລົດປ້າຍຟ້າ.